ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ບ້ານນ້ອງລິນດາ ກັນຍາເນາະພີ່ນ້ອງ, ກະຄືຊິໄດ້ມາແຈ້ງຂ່າວດີເນາະ ເລື່ອງການຂຶ້ນບ້ານໃໝ່ນ້ອງເນາະພີ່ນ້ອງ, ກະຄືມື້ວັນຈັນເນາະ, ມື້ວັນຈັນນີ້ຂຶ້ນ 1 ຄ່ຳເດືອນ 3 ເນາະພີ່ນ້ອງ. ກະຍັງອີກບໍ່ເຫິງເດ້ພີ່ນ້ອງເອີຍ, ມື້ອື່ນກະເປັນມື້ກະກຽມເນາະ. ແລະ ສ່ວນເລື່ອງອາຫົງອາຫານກະຄືຈັ່ງວ່າໄດ້ຍິນທາງຊ່ອງບ່າວຫຼ້າເນາະ, ກະຄືມອບເງິນຈຳນວນໜຶ່ງໃຫ້ທາງລຸງລິນດາ ກັນຍາ ເພື່ອຈະຈັດການອາຫົງອາຫານເນາະພີ່ນ້ອງ, ແຕ່ບໍ່ຮູ້ວ່າເພິ່ນຊິໄດ້ອີ່ຫຍັງແດ່ເນາະ, ເພິ່ນບໍ່ຮູ້ວ່າຊິພໍຫຼືບໍ່ເນາະພີ່ນ້ອງ, ຈຳນວນເງິນທີ່ທາງບ່າວຫຼ້າມອບໃຫ້ເນາະພີ່ນ້ອງ. ເພາະວ່າການຂຶ້ນບ້ານໃໝ່ນີ້ ໂອ້ ຄ່ອນຂ້າງຈະໃຊ້ງົບຫຼາຍເຕີບເດ້ພີ່ນ້ອງເອີຍ. ໂດຍສະເພາະກະຄືບ້ານນ້ອງໄກ່ທອງເບິດຫຼາຍເດ້ພີ່ນ້ອງເອີຍ. ນີ້ກະຊາວບົງຊາວບ້ານເພິ່ນກະພາກັນຈັກເຮັດອີ່ຫຍັງເນາະ, ຄືວ່າຫໍ່ເຂົ້າຕົ້ມເຂົ້າຕົ້ມນີ້ແຫຼະ, ເພາະວ່າມື້ອື່ນເນາະພີ່ນ້ອງ, ມື້ອື່ນກະເປັນມື້ວັນສິນດັບເນາະ ຫຼືວ່າວັນສິນໃຫຍ່ນັ້ນເອງເນາະພີ່ນ້ອງ. ເຊິ່ງມື້ອື່ນນີ້ທາງລູກລ້ຽງລຸງລິນດາກະໜ້າຈະມາຫຼາຍເນາະພີ່ນ້ອງ ມື້ອື່ນເນາະ. ມາຫຼາຍແລ້ວເພິ່ນກະຊິໃຫ້ເຂົາເຈົ້າຊ່ອຍເລີຍ ເຮັດນັ້ນເຮັດນີ້ເນາະພີ່ນ້ອງ, ກະເປັນການດີເນາະ. ກະຄືມື້ອື່ນນີ້ວັນສິນດັບເນາະ ແລ້ວກະລູກລ້ຽງທາງລຸງນ້ອງລິນດານີ້ກະຊິມາຫຼາຍເນາະພີ່ນ້ອງ, ມາຫຼາຍແລ້ວເພິ່ນກະຊິໃຫ້ເຂົາຊ່ອຍເຮັດນັ້ນເຮັດນີ້ ຊ່ອຍເຮັດວຽກກ່ຽວກັບອັນເຮືອນຂຶ້ນບ້ານໃໝ່ນ້ອງລິນດາ ກັນຍາເລີຍເນາະພີ່ນ້ອງ, ກະຖືວ່າໄດ້ໂອກາດເນາະ. ໂອເຄເນາະພີ່ນ້ອງ, ດຽວໄປເບິ່ງບັນຍາກາດ, ດຽວເຂົ້າໄປສອບຖາມທາງປ້າກັບລຸງນ້ອງລິນດາ ກັນຍາກ່ອນເນາະ ວ່າເພິ່ນຊິເອົາອາຫານອີ່ຫຍັງແດ່ ການຂຶ້ນບ້ານໃໝ່ນັ້ນນີ້ເນາະພີ່ນ້ອງ. ສ່ວນສີກະຍັງບໍ່ໄດ້ທາເນາະພີ່ນ້ອງ, ເອົາເປັນຂຶ້ນບ້ານໃໝ່ແລ້ວຈັ່ງຊິໄດ້ທາເນາະ, ເພາະວ່າທາງຊ່າງເພິ່ນຍັງບໍ່ວ່າງເນາະພີ່ນ້ອງ, ເພິ່ນໄປເຮັດເຮືອນໝູ່ບ້ານແຫ່ງໜຶ່ງ. ສະບາຍດີ. ສະບາຍດີ ສະບາຍດີ. ພາກັນເຮັດອີ່ຫຍັງນໍ? ເຮັດເຂົ້າຕົ້ມ. ເຂົ້າຕົ້ມເນື່ອງໃນວັນອີ່ຫຍັງ? ຊິຂຶ້ນເຮືອນວັນຈັນ. ຫໍ່ໄວ້ແຕ່ມື້ນີ້ເລີຍບໍ່? ໂດຍ. ໂອ້ ມື້ອື່ນຈຶ່ງຕົ້ມ. ໂອ້ ຖ້າວ່າຊິກຽມມື້ອື່ນຢ້ານບໍ່ທັນເນາະ. ໂດຍ. ກຽມໄວ້ແຕ່ມື້ນີ້ນະພີ່ນ້ອງ ວັນເສົາ. ໂດຍ. ກະຄືຊິແຊ່ໄວ້ເບິດຄືນບໍ່? ໂດຍ ແຊ່ ໂດຍ ແຊ່ແຫຼະ. ບໍ່ແຊ່ ບໍ່ແຊ່ກະໄດ້. ໂອ້ ບໍ່ແຊ່ກະໄດ້ ອັນໝາຍເຖິງວ່າເຮັດໄວ້ເນາະ. ໂດຍ ມື້ອື່ນ ມື້ອື່ນແຊ່ຕົ້ມເລີຍ. ມື້ອື່ນນີ້ທາງລູກລ້ຽງນີ້ມາຫຼາຍເດ້ເນາະ. ໂດຍ. ກະໄດ້ໂອກາດຫາເພິ່ນມາຊ່ອຍວຽກນຳບໍ່? ໂດຍ. ແລະເລື່ອງຂຶ້ນເຮືອນໃໝ່ນີ້ ມີພາຂວັນຈົບດີບໍ່? ໂດຍ. ມີພາຂວັນຈົບດີ. ໂດຍ. ແຂກຄົນກະລະດັບ 20 30 ພຸ້ນແຫຼະເນາະ. ໂດຍ. ສ່ວນເລື່ອງອາຫົງອາຫານເດ້? ບໍ່ມີ ມີແຕ່ເຂົ້າຕົ້ມແລ້ວແຫຼະ ເອື້ອຍກະບໍ່ມີເງິນບໍ່ມີຄຳ. ເສຍດາຍ. ທາງບ່າວພອນກະບໍ່ມີຄືກັນ. ໂດຍ. ຊິເຮັດແນວໃດລະບາດນີ້? ຈັກຊິເຮັດແນວໃດ ກິນເຂົ້າຕົ້ມນີ້ແຫຼະ ມັນບໍ່ມີ. ໝົດມື້ໝົດເວັນ ໝົດມື້ໝົດເວັນກະກິນອັນນີ້ແຫຼະ. ທາງບ່າວພອນກະບໍ່ມີງົບຄ່າອາຫານ. ໂດຍ. ມີແຕ່ງົບອັນທີ່ທາສີນີ້. ໂດຍ. ກັບຄ່າຊ່າງທີ່ຍັງຄົງເຫຼືອ. ໂດຍ. ເພາະວ່າຄ່າຊ່າງກະຕິດໜີ້ເພິ່ນ 2 ລ້ານກວ່າ. ໂດຍ. ຄ່າສີກະເອົາເປັນຂຶ້ນບ້ານໃໝ່ແລ້ວກະຈັ່ງທາສີ. ໂດຍ. ກະຫາເປັດຫາໄກ່ແຖວນີ້ແຫຼະເນາະ. ໂດຍ. ຖ້າຈະຈຳເປັນອັນນີ້ກະໄດ້. ຫາເປັດຫາໄກ່ກະບໍ່ມີເງິນ. ເອື້ອຍບໍ່ມີເງິນ. ດາວໄວ້ ມີເງິນກະດາວໄວ້. ດາວໄວ້ແຫຼະ ມັນບໍ່ມີເງິນຊິໄດ້. ດາວໄວ້ເນາະ. ໂດຍ. ບັດຊາວບ້ານມາຊ່ອຍລະຄືນເພິ່ນເນາະ. ໂດຍ. ຫໍ່ໄວ້ແຕ່ມື້ນີ້ເລີຍເນາະ. ໂດຍ. ຜູ້ໃດເຮັດຕຽງ? ລຸງ. ນີ້ ລຸງກັບລູກລ້ຽງ. ອໍ ພໍໄດ້ນັ່ງເນາະ. ໂດຍ. ເສດໄມ້ທີ່ຄົງເຫຼືອແມ່ນບໍ່? ເພິ່ນກະເອົາມາເຮັດ ກະຖືວ່າພໍໄດ້ນັ່ງພີ່ນ້ອງເອີຍ. ຫໍ່ເຂົ້າຕົ້ມພີ່ນ້ອງເອີຍ ຄົນໜ້າຈະຫຼາຍເນາະ ຂຶ້ນເຮືອນນ້ອງລິນດານີ້. ໂດຍ ຫຼາຍ. ຄິດວ່າຫຼາຍນະ. ໂດຍ. ເພາະວ່າລູກລ້ຽງເພິ່ນກະມາມື້ອື່ນ ວັນສິນດັບມື້ອື່ນເນາະ. ໂດຍ ວັນມື້ອື່ນແຮ່ງຫຼາຍ ວັນສິນດັບ. ໂອ້ ສະແດງວ່າມື້ຂຶ້ນເຮືອນໃໝ່ກະຖືກວັນອີ່ຫຍັງເກາະ? ວັນຈັນ. ອອກໃໝ່ໜຶ່ງຄ່ຳ ອອກໃໝ່ໜຶ່ງຄ່ຳ. ແມ່ນ ກໍມື້ຍໍກໍຄົນຫຼາຍເນາະ. ໂດຍ. ມື້ຂຶ້ນກໍຄົນຫຼາຍຄືກັນ. ໂດຍ. ພີ່ນ້ອງ ລູກລ້ຽງກໍມາຫຼາຍມື້ອື່ນ. ໂດຍ. ແຕ່ວ່າຜູ້ຫຍັບ ຜູ້ຫຍິບຂັນໝາກບົງໝາກເບັງເດ້ຊະ. ໂດຍ ມື້ອື່ນ ມີຄົນຫຍິບຮຽບຮ້ອຍ. ໂດຍ ລູກລ້ຽງມາເວົ້າກັນແລ້ວ. ເພິ່ນຫຍິບເປັນເນາະ. ໂດຍ. ດີລະ ໃບຕອງກໍໃກ້ໆນີ້ເນາະ. ໂດຍ. ໄປເຊົ່າເອົາ ບໍ່ດີ ບໍ່ດີ ມັນຢາກດີເຮົາເຊົ່າ ແຕ່ເຮົາເຮັດເອງ. ມື້ອື່ນກໍໃຫ້ນ້ອງມາຕິດຕາມແຫຼະ ບໍ່ໃຫ້ໄປໃສ ໃຫ້ຢູ່ນີ້ ເອື້ອຍບໍ່ເປັນຊິໄດ້. ມື້ອື່ນນີ້ ບ່າວພອນເພິ່ນມີວຽກເດ້ ມີວຽກໄປແຕ່ເຊົ້າ ຈັກຊິວ່າແນວໃດ ຫັດດຽວຊິມາບອກວິທີໃໝ່ດອກ ຫຼືຈັ່ງໃດ. ເຂົ້າກໍໄດ້ ວັນຈັນ. ມື້ອື່ນກໍ ລາວມີວຽກ ລາວໄປເຮັດວຽກ. ຕອນແລງຂ້ອຍກໍກັບມາ. ໂດຍ. ປະມານ 5-6 ໂມງກໍກັບມາຄືເກົ່າ. ໂດຍ. ຢາກໃຫ້ນ້ອງມາເບິ່ງອັນເຂົາຫຍິບຂັນໝາກເບັງ. ສະບາຍດີລຸງ. ຈ້າ ສະບາຍດີ. ສະບາຍດີໝົດແລ້ວ. ວ່າຊິຫຍິບຂັນໝວກຂັນເບັງມື້ອື່ນ ຊິຂໍເພິ່ນ ໃຫ້ເພິ່ນມາຫຍິບຂັນໝາກເບັງ ແລ້ວກໍຢາກໃຫ້ນ້ອງມາເບິ່ງ. ກະເຮັດພິທີຂຶ້ນເຮືອນຫັ້ນແຫຼະ. ໂດຍ. ຜູ້ໃດເປັນກະໄປຖາມຜູ້ນັ້ນເນາະ. ໂດຍ. ຈຸເຈົ້າກໍຍັງບໍ່ເຄີຍເຮັດເດ້ເນາະ. ແຕ່ໃຫຍ່ບໍ່ເຄີຍເຮັດ. ແຕ່ວ່າມີຜູ້ທີ່ໄປເອົາໃຫ້ລູກລ້ຽງມາເຮັດໃຫ້ຄົນໜຶ່ງ. ເຮັດພິທີ ມີພ້າຍຜູກຄົງຜູກແຂນ. ໂດຍ. ແລ້ວກະເຊີນການຈັດຕັ້ງບ້ານມານຳ. ໂດຍ. ມື້ຂຶ້ນເນາະ. ໂດຍ. ນາຍບ້ານ ແລ້ວກະຄືວ່ານ້ອງນົງກະບໍ່ໃຫ້ໄປໃສ ຢ່າວ່າຢາກໃຫ້ຢູ່ນຳກັນນັ້ນແຫຼະ. ຄືບ່າວພອນກະໃຫ້ມາຕິດຕາມນີ້ແຫຼະ ເຮັດແບບໃດກະ ລຸງບໍ່ຈັກຫຍັງເດ້ ບໍ່ມີເງິນມີຄຳເດ້ເນາະ ເພິ່ນວ່າກະໄດ້ແຕ່ວ່າເພິ່ນເຮັດນີ້ແຫຼະ ເຂົ້າໜົມເຂົ້າຕົ້ມນີ້ແຫຼະ ໃຫ້ມາເບິ່ງນ້ອງແຂກຄົນກິນ. ກະມື້ອື່ນກະຊິມາຕິດຕາມໃໝ່. ໂດຍ. ມັນຊິມີອີ່ຫຍັງເພີ່ມເຕີມເນາະ. ຄົນນີ້ຫຼາຍກວ່າເກົ່າເດ້ເນາະ ຄິດວ່າ. ໂດຍ ຫຼາຍກວ່າເກົ່າ. ເອື້ອຍນ້ອງຫຼາຍບໍ່? ໂດຍ. ບໍ່ ແຕ່ວ່າພວກ ສະເພາະພວກລູກລ້ຽງເຂົາຊິມາເປົ່າ ແລ້ວກະຊິໃຫ້ເພິ່ນຢູ່ນຳນະ. ອໍ ລູກລ້ຽງມື້ອື່ນກໍມາເກືອບ 20 ພຸ້ນແຫຼະເນາະ. ໂດຍ. 10 ກວ່າ ແລ້ວກະມາ ແລ້ວກະໃຫ້ເພິ່ນຊ່ອຍວຽກນຳ ຊ່ອຍວຽກຊ່ອຍງານນີ້ແຫຼະ. ໃຫ້ມາຢູ່ເຮືອນໃໝ່ນີ້ກະຢາກມີຄົນເຖົ້າເຖົ້າແກ່ ຢາກໃຫ້ລູກໃຫ້ຫຼານນີ້ຢູ່ກະໃຫ້ຢູ່ດີມີແຮງຫັ້ນນະ. ແມ່ນ. ຢາກໃຫ້ເພິ່ນມາຊ່ວຍ ແລ້ວກະພໍ່ແມ່ທີ່ຢູ່ຕ່າງປະເທດມາຊ່ວຍລູກຊ່ວຍຫຼານກະໃຫ້ໄດ້ເພິ່ນກະໝັ້ນຄົງ. ແມ່ນ. ຈະວ່າເພິ່ນຊ່ວຍແລ້ວກະຢາກໃຫ້ເພິ່ນມີອະນາຄົດຕໍ່ໜ້າເນາະ. ແມ່ນ ເພາະວ່າເພິ່ນຍັງຢາກເຂົ້າໂຮງຮຽນຢູ່ລະວ່າ. ໂດຍ. ຫຼັງຈາກເພິ່ນຢຸດສອນນະ ຫຼືວ່າປີໜ້າບໍ່? ຍັງຢູ່. ຍັງສອນຢູ່. ໂດຍ ແຕ່ວ່າລິນດານີ້ຖ້າເພິ່ນເປີດຮຽນນີ້ກະເພິ່ນຊິເອົາໄປໂຮງໃຫຍ່ພຸ້ນ. ໂອ້ ນ້ອງລິນດານະບໍ່? ໂດຍ. ກໍຄືທາງລິນດານີ້ ທາງອາຈານວ່າຢາກໃຫ້ໄປເຂົ້າຫ້ອງໃຫຍ່ເລີຍ. ໂດຍ. ເຂົ້າຫ້ອງຫຍັງ? ຫ້ອງ ປ.5 ບໍ່? ໂດຍ ຫ້ອງ ປ.5. ບໍ່ທັນຄວາມປານໃດກັນໄດ້ ປ.3 ຊະ. ແລ້ວແຕ່ເພິ່ນ. ບໍ່ຢາກໃຫ້ແບບໂດດຫ້ອງໄປໃຫຍ່ໆນະ ໃຫ້ ໂດຍ ໃຫ້ຫ້ອງນ້ອຍ ແຕ່ວ່າຮຽນມີຄຸນນະພາບ. ໂດຍ ນະ ຄວາມໝາຍເນາະ. ໂດຍ ແລ້ວແຕ່ເພິ່ນນັ້ນແຫຼະ. ແຕ່ວ່າຊຸດນັກໂຮງນັກຮຽນຍັງບໍ່ທັນມີ. ຍັງບໍ່ມີ. ດຽວຊິແຈ້ງທາງຜູ້ໃຈດີທ່ານໜຶ່ງ ເພິ່ນວ່າຢາກອຸປະຖຳໃນການຮຽນ. ເຂົາວ່າໃຫຍ່ໂພດ. ບໍ່ໃຫຍ່ໄດ໋ນ້ອງລິນດາ ກຳລັງດີສ່ຳນີ້. ໂດຍ. ບໍ່ແມ່ນວ່າຮຽນຫ້ອງໃຫຍ່ແລ້ວຊິເກັ່ງ. ໂດຍ. ໃຫ້ເນັ້ນຄຸນນະພາບ. ແມ່ນລະ ໂດຍ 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 ໂດຍ. ໂດຍ ອັນນີ້ ອັນນີ້ຊິຮຽນອັນນີ້ກ່ອນເນາະ. ອັນນີ້ກ່ອນ. ໂດຍ ແຕ່ວ່າເພິ່ນຍັງນ້ອຍ ແລ້ວກະນີ້ຍັງຮຽນກະບໍ່ຢາກໄດ້ ບໍ່ຈື່. ແຕ່ວ່າມີຜູ້ໃຈດີເພິ່ນຢາກສະໜັບສະໜູນໄປຮຽນຫ້ອງເລີຍກະໄປບໍ່? ໄປ. ແບບວ່າເພິ່ນຊິສັງ ຊື້ຊຸດຫຍັງນັ້ນນີ້ໃຫ້ໄປຮຽນຫັ້ນນະ. ໂດຍ. ໄປຮຽນຫ້ອງໃຫຍ່ ໄປຮຽນຢູ່ໂຮງຮຽນເລີຍ ມັນກະດີອີກແບບເນາະ. ໂດຍ ດີ ກໍດີ ຖ້າຮຽນໂຮງຮຽນໃຫຍ່ເລີຍ ມັນຫຼາຍຊົ່ວໂມງ ຢູ່ນີ້ມັນ 2 ຊົ່ວໂມງ ມັນຮຽນ ແມ່ນ ຮຽນບໍ່ເຕັມທີ່ ນີ້ກໍມີແຕ່ 2 ຊົ່ວໂມງ ບາງທີກໍຊົ່ວໂມງໜຶ່ງ. ໃນນີ້ກໍບໍ່ເຕັມທີ່ແລ້ວ ແບບວ່າ ໄປຮຽນຜູ້ເຕັມທີ່ເດ້ເນາະ ເຕັມທີ່ ຢູ່ພຸ້ນກໍໄດ້ຮຽນແບບວ່າ ວິຊາກໍຊິຮູ້ຫຼາຍວ່າຊັ້ນຊະ. ນີ້ກະມາເວລານ້ອຍເນາະ ເວລານ້ອຍ ບາງທີກະມາຄ່ຳ ບາງທີກະບໍ່ຮອດຊົ່ວໂມງກະມີ. ກະດຽວຊິແຈ້ງທາງຜູ້ໃຈດີເພິ່ນອີກຄັ້ງ. ໂດຍ ເພາະວ່າເພິ່ນວ່າ ເຫັນເພິ່ນເອີ່ຍມາຢູ່ວ່າ ຢາກສະໜັບສະໜູນເລື່ອງການຮຽນ. ໂດຍ ເສື້ອຜ້າ ປຶ້ມ ອຸປະກອນ. ໂດຍ ຫຼືວ່າຈັກກະຈົງຈັກກະຍານກໍວ່າກັນໄປ. ໂດຍ ອັນນີ້ເຮັດຕູ້ກັບເຂົ້າບໍ່? ຕູ້ເອົາໄວ້ຖ້ວຍບ່ວງ. ອໍ ເອົາໄວ້ໝໍ້ແຫກແຕ່ກະໂປະ ຈັ່ງ ຖືວ່າມີປະໂຫຍດເນາະ ສະບາຍ. ໂດຍ ທີ່ອັນຂອງທີ່ໄມ້ຊັ້ນໆ ແລ້ວບໍ່ຢາກໃຫ້ເປັນໄມ້ເສດນະ ແລ້ວກະເປັນຂອງຄຸນຄ່າໝົດນະ. ໂດຍ ຕຽງນີ້ກະໄດ້ນັ່ງຍ້ອນເນາະ. ໂດຍ ໄດ້ນັ່ງເອົາຜ້າຖາກເອົາ. ຖາກແລ້ວວ່າເພິ່ນວ່າ ຄືບໍ່ລາວວ່າ ເອົ້າ ເປັນອັນໃດຈັ່ງວ່າແບບນີ້ ຖາກເອົາແຫຼະ ວ່າຕົວມັນແຕກແລ້ວມັນເສຍດາຍເນາະ ປະໄວ້ມັນກະ ມີປະໂຫຍດເດ້. ໂດຍ ມີປະໂຫຍດຕຽງ ນີ້ກະຕອກ ນີ້ກະໄດ້ປະໂຫຍດ ໄດ້ນັ່ງ ໄດ້ນັ່ງເຢັນສະບາຍ. ແມ່ນໆ ກະມື້ອື່ນກະຕຽມການເນາະ. ໂດຍ ວັນອາທິດພີ່ນ້ອງ ວັນອາທິດ ຕຽມການຫຼາຍໆຢ່າງ. ໂດຍ ກະຊິວຸ່ນວາຍແດ່ຈັກໜ້ອຍເນາະ. ໂດຍ ມື້ອື່ນກະເປັນມື້ວັນດັບ ເດືອນດັບ. ໂດຍ ລູກລ້ຽງເພິ່ນກະມາຫຼາຍຢູ່ດອກມື້ອື່ນ. ໂດຍ ວັນອາທິດ ວັນຈັນຂຶ້ນ 1 ຄ່ຳ ເດືອນ 3. ສ່ວນສີກະຊິບໍ່ໄດ້ທາເນາະພີ່ນ້ອງ ຂຶ້ນບ້ານໃໝ່ພຸ້ນຈັ່ງໄດ້ທາ. ໂດຍ ກະໜ້າເສຍດາຍຕົງນີ້ ຖ້າແມ່ນໄດ້ທາລຽບຮ້ອຍແລ້ວຂຶ້ນແຮ່ງຊິງາມ ກະບໍ່ເປັນຫຍັງ ເພິ່ນຍັງບໍ່ວ່າງເນາະ. ອັນນີ້ກະເພິ່ນອັນເຂົ້າຕົ້ມ ແລ້ວມື້ອື່ນກະໄດ້ຫໍ່ອີກ. ໂອ້ ຊ່ຳນີ້ຍັງບໍ່ພໍບໍ່? ໂດຍ ບໍ່ພໍແລ້ວ ຢ້ານວ່າແຂກຄົນມາ ແລ້ວກະມື້ອື່ນນີ້ກະລູກສິດລູກຮຽນເຂົາກະຊິໄດ້ຕັກບາດຢາດນ້ຳຄືເກົ່າ ໄດ້ມາພາກໃຫ້ ແລະວ່າຂອງວ່າຊື່ອັນສາສະໜານີ້ແຫຼະເນາະ ເພິ່ນກະໄດ້ຕັກບາດຢາດນ້ຳອີກມື້ອື່ນເຊົ້າ ລຸກມອນຕອນ 4 ໂມງນີ້ກະຕັກບາດ ແລ້ວກະເອີ້ນແມ່ທໍລະນີ. ອໍ ແລ້ວກະ ຫຼືວ່າມີຜູ້ມີພໍ່ມີແມ່ທີ່ວ່າເກີດມາໄປບ້ານເຂົາ ແຕ່ວ່າໃຫ້ມາຮັບເອົານະ ໃຫ້ໄດ້ກິນ ບໍ່ຮອດວັດບໍ່ຮອດວາ ໄດ້ນີ້ກະໄດ້ເອີ້ນເທວະດາໃຫ້ໄປສົ່ງຮອດຈອດເຖິງ. ແຕ່ວ່າເລື່ອງຍ່າທາງລິນດາກັນຍາເດ້ ໄດ້ເຊີນມາຢູ່ບໍ່ມື້ນີ້? ໂດຍວ່າ ແລ້ວແຕ່ ຢາກໃຫ້ເຊີນເພິ່ນມານຳ. ໂດຍ ມັນເປັນຈັ່ງໃດ ເພິ່ນກະຖາມຢູ່ມື້ນັ້ນ ໂດຍ ທີ່ຊຸມຂ້ອຍໄດ້ໄປຫັ້ນ. ໂດຍ ມື້ອື່ນຈັ່ງໃຫ້ເຂົາໄປບອກ. ນີ້ແຫຼະນີ້ ຕັ້ງໃຈຮຽນ ເພິ່ນສະໜັບສະໜູນແລ້ວ. ແມ່ນ ເພິ່ນຊິສະໜັບສະໜູນ ສະໜັບສະໜູນ ແລະຕັ້ງໃຈ ລູກຫຼານເອີຍ ແມ່ນບໍ່? ອາໄສລຸງ ລຸງກະບໍ່ມີຫຍັງແມ່ນລະ ແຕ່ລະມື້ກະຊິກິນໃສ່ປາກກະຍັງບໍ່ອີ່ມລະ ບໍ່ພຽງບໍ່ພໍ ໄດ້ແຕ່ຕົ້ມຜັກຕົ້ມຫຍ້າພາກິນແຕ່ລະມື້ລະວັນ. ອັນນີ້ກະດີແຫຼະ ເພິ່ນມາຊ່ວຍໃຫ້ໄດ້ດີເນາະ ບໍ່ນັກຮຽນຊິເຂົ້າໂຮງຮຽນ ພັດມາເຂົາຊິເກັບອັນຄ່າວ່າເຂົ້າອີກກະ 4-5 ແສນ. ຄ່າທຳນຽມເນາະ ຄ່າທຳນຽມອີກ ຄົນລະ ຄົນລະ 4-5 ແສນພຸ້ນເດ້. ເຂົ້າໂຮງຮຽນໃໝ່ ເຂົ້າໂຮງຮຽນໃໝ່ ແລ້ວກະຄ່າໄມ້ຫຍັບເສັງອີກ ເຂົາກະໄດ້ເກັບອີກ ເງິນຄຳອີກ ຕ້ອງໄດ້ເງິນໃຊ້ເງິນຫຼາຍຄູ່ມື້ນີ້. ຄືລຸງກໍບໍ່ມີ ສະບາຍເລີຍ ເບິ່ງລູກລຸງກໍຈົນບໍ່ໄດ້ເຂົ້າໂຮງຮຽນພຸ້ນແຫຼະ ຍ້ອນບໍ່ມີເງິນມີຄຳນີ້ແຫຼະ ຍ້ອນທຸກຍາກລຳບາກລຳບົນ. ອັນນີ້ກໍດີແລ້ວ ແມ່ໃຫຍ່ໃຈດີທີ່ວ່າຢູ່ຕ່າງປະເທດ ແລ້ວກໍຫຼາຍໆທີ່ມາສະໜັບສະໜູນເນາະ ບໍ່ວ່າແຕ່ຄືບ່າວນ້ອຍ ແລ້ວກໍບ່າວລາ ບ່າວພອນນີ້ແຫຼະ ຕິດຕາມນ້ອງນຸ່ງເນາະ ແລ້ວກໍພໍ່ແມ່ຢູ່ສະຫະລັດ ແລ້ວກໍຢູ່ປະເທດໄທ ຫຼືວ່າລາວ ແຕ່ວ່າເບິ່ງຊ່ອງນີ້ເຂົາກໍອາດຈະຮູ້ວ່າຊິເປັນລູກກຳພ້າໜ້າກຳພ້ອຍອີ່ຫຼີ ໜ້າສົງສານ ຄວາມລຳບາກລຳບົນ ລຸກມາກະຢາກຂໍເງິນລຸງ ລຸງຊິມີເງິນມາໃສ ລຸງກໍບໍ່ມີ ຢາກໄດ້ຊົງໄດ້ເສື້ອກໍບໍ່ມີ ມີໄດ໋ ແຕ່ກ່ອນແຕ່ກີ້ນັ້ນບໍ່? ໂດຍ ມັນລຳບາກລຳບົນຄືກັນ ລຸງກໍບໍ່ມີ ນີ້ແຫຼະໃຫ້ຕັ້ງໃຈແຫຼະ ໄດ້ຮຽນ ອັນນີ້ເຂົາວ່າລຸກມາຮຽນໜັງສື ແລ້ວກໍຜັກຫຍ້ານີ້ແຫຼະ ເພິ່ນກໍດຸ ນີ້ກໍແລ້ວ ນີ້ກໍໃຫ້ເພິ່ນອະນາໄມຕົວນີ້ອີກ ອະນາໄມໃຫ້ງາມໝົດ. ນ້ຳນີ້ໃຊ້ໄດ້ປົກກະຕິບໍ່? ໂດຍ ເປີດໄດ້ປົກກະຕິ ໄດ້ຢູ່ ແຕ່ວ່າໄຟເຮືອນເພິ່ນນີ້ບໍ່ຢາກແຮງ. ອໍ ໃສ່ແລ້ວມັນກໍຢາກຕັດໆໆຢູ່ ຄ່ຳບໍ່ຄ່ຳແລ້ວໃສ່ບໍ່ຢາກໄດ້ ຕ້ອງເປີດກາງເວັນເນາະ. ໂດຍ ເກາະກາງເວັນ ຄັນກາງເວັນນັ້ນໄຄແດ່ ຄັນມີແລ້ວກໍເປັງໄວ້ ມີກະຖັງ ມີກະຖັງເປັງໄວ້ກໍໄຄ ບໍ່ມີກະຖັງແລ້ວກໍ ກາງຄືນຄົນໃຊ້ຫຼາຍເດ້. ໂດຍ ແລ້ວກໍມີຫຍັງ ມີເພງຮ້ອງໃຫ້ບ່າວພອນບໍ່? ຮ້ອງເບິ່ງ ໃຫ້ເພິ່ນຟັງເບິ່ງ ເພງໃດ? ຂອບໃຈລຸງ ຂອບໃຈ ລຸງຊ່ວຍທີ່ໄດ້ຢູ່ທຸກປັດຈຸບັນນີ້ ໄດ້ຍ້ອນລຸງ ລຸງພອນ ລຸງລາ ອ້າຍນ້ອຍ. ລອງເດີ ລອງເດີ ເພງເຈົ້າ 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 ເພງ. ອັນນີ້ຍາດຕິພີ່ນ້ອງກັນບໍ່? ໂດຍ ຫຼືວ່າລູກລ້ຽງ? ລ້ຽງ ເພິ່ນມາເປົ່າ ແລ້ວກໍມາເຮັດຊ່ອຍ. ລອງ ປະເທດລາວ ຫົວໃຈປວດຮ້າວ ພໍ່ແມ່ນ້ອງຊາຍຈາກໄກ ເຮົາສອງພີ່ນ້ອງ ຕ້ອງສູ້ຊີວິດກັນໄປ ທຸກຍາກປານໃດ ຈະເດີນໄປ ໃຫ້ເຖິງຝັ່ງຝັນ ລຳບາກແສນເຂັນ ລຳເຂັນແທ້ນໍຊະຕາ ນ້ອງກັນຍາ ບໍ່ຮູ້ຊິເຮັດຈັ່ງໃດ ໄດ້ແຕ່ວາດຝັນວ່າສັກວັນ ຕ້ອງມີໃຫ້ໄດ້ ທຸກຍາກປານໃດ ຈະເດີນໄປໃຫ້ເຖິງຝັ່ງຝັນ ສະຫວັນເມດຕາ ໃຫ້ໄດ້ມາພົບຜູ້ໃຈບຸນ ຊ່ວຍເຫຼືອເກື້ອໜູນ ຄຳຈົນຕະຫຼອດເວລາ. ຂອບຄຸນທຸກທ່ານທີ່ຮ່ວມສ້າງຝັນເປັນຈິງຂຶ້ນມາ ນ້ອງຂໍສັນຍາວ່າຈະເປັນຄົນດີ ຈາກໃຈກັນຍາ ຂໍສັນຍາວ່າຈະເປັນຄົນດີ. ຕຳຣອບເຈື່ອຍາວ ຕຳຣອບເຮົາເຢຍລະ ຕຳຣອບກະດາວ ຕົບມື ຕົບມື ກໍຖືວ່າຮ້ອງງ່າຍ ເພງເພິ່ນກໍເນາະ ຮ້ອງງ່າຍເລີຍທີດຽວ. ເອົາ ໂອເຄລຸງ ສະຫວັດດີ. ແລ້ວກໍລິນດາ ກັນຍາ ສະຫວັດດີ. ສຳລັບຄລິບນີ້ກໍນີ້ແຫຼະນະພີ່ນ້ອງ ມາອັບເດດເນາະ ກໍຄືມາເບິ່ງຊຸມເພິ່ນຕຽມການນັ້ນແຫຼະ ຕຽມຕັ້ງແຕ່ວັນນີ້ເລີຍ ມື້ອື່ນກໍຕຽມການຄືເກົ່າເນາະ. ເອົາ ໄປກ່ອນເດີ. ລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍໄດ້ມາອັບເດດການຕຽມຂຶ້ນບ້ານໃໝ່ທາງນ້ອງລິນດາກັນຍານະພີ່ນ້ອງ ກໍຄືມື້ວັນຈັນນະພີ່ນ້ອງ ຂຶ້ນ 1 ຄ່ຳເດືອນ 3 ເນາະ ເປັນມື້ຂຶ້ນບ້ານໃໝ່ທາງນ້ອງນະພີ່ນ້ອງ ເຊິ່ງມື້ອື່ນບ່າວພອນກໍຊິໄດ້ມາຕຽມການຄືເກົ່ານະພີ່ນ້ອງ ແລະສ່ວນເງິນຂຶ້ນບ້ານໃໝ່ນ້ອງລິນດາກັນຍາ ທາງບ່າວພອນກໍບໍ່ໄດ້ມີເດີພີ່ນ້ອງເນາະ ມີແຕ່ເງິນທາງພີ່ເພິ່ນ ທີ່ເພິ່ນຝາກມາໃຫ້ຄ່າສ້າງ ໂຕທີ່ຄົງເຫຼືອ 2 ລ້ານກວ່າໆ ແລ້ວກະຄ່າທາສີ ຄ່າສີເນາະພີ່ນ້ອງ ຄ່າສ້າງຫັ້ນນະເນາະ ກະຍັງບໍ່ທັນໄດ້ມີງົບເນາະພີ່ນ້ອງ ເຊິ່ງບ່າວພອນກະໄດ້ສອບຖາມ ເພິ່ນກະວ່າບໍ່ມີເນາະ ສ່ວນເງິນທີ່ທາງບ່າວລາວໃຫ້ ເພິ່ນກະຈະແບ່ງໄປເຮັດບາງສ່ວນຫັ້ນແຫຼະເນາະ ຄືຈັ່ງວ່າແມ່ຕູ້ບໍ ແມ່ຕູ້ທາງ USA ທີ່ແບ່ງໃຫ້ແບບເປັນຂອງຂວັນຫັ້ນນະພີ່ນ້ອງເນາະ ແຕ່ວ່າເລື່ອງເງິນຈັດງານນີ້ຍັງບໍ່ທັນມີນະພີ່ນ້ອງເນາະ ເຊິ່ງບ່າວພອນກະຢາກໃຫ້ແບບມີເຕັນນຳເນາະ ເພື່ອຈະຕ້ອນຮັບແຂກ ແລ້ວກະຄ່າອາຫົງອາຫານ ຄ່ານ້ຳດື່ມ ຄ່ານ້ຳອັດລົມຫັ້ນແຫຼະເນາະພີ່ນ້ອງເນາະ ແລ້ວກະອຸປະກອນຂຶ້ນບ້ານໃໝ່ກໍຍັງບໍ່ທັນມີເນາະພີ່ນ້ອງ ຖ້າວ່າຜູ້ໃຈດີທ່ານໃດຢາກສົມທົບການຂຶ້ນບ້ານໃໝ່ທາງນ້ອງກະຍິນດີຫຼາຍໆເດີເນາະພີ່ນ້ອງເນາະ ເອົາລະພີ່ນ້ອງ ສຳລັບຄລິບນີ້ບ່າວພອນຂໍຕົວໄປກ່ອນ ເອົາໄວ້ຄລິບໜ້າພໍ້ກັນໃໝ່ເດີ ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ.